ເຈົ້າ ສະບາຍດີເນາະ, ມື້ນີ້ເຮົາກໍມາພົບກັບ IT for You Channel. ມື້ນີ້ເນາະ ເຮົາຊິມາສອນກ່ຽວກັບການໃຊ້ສູດ Excel ຂັ້ນພື້ນຖານ. ອັນນີ້ເຮົາກໍຊິມາສອນເລີ່ມແຕ່ສ້າງຕາຕະລາງນີ້ແຫຼະເນາະ, ຕາຕະລາງສິນຄ້າ ເພາະວ່າມື້ນີ້ເຮົາຊິມາຈຳລອງການຄິດໄລ່ Excel ໃຊ້ການຄິດໄລ່ສິນຄ້າເນາະ. ກໍຊິມີສູດທີ່ເຮົາຊິໃຊ້ກໍມີອັນໜຶ່ງກໍຄືເຮົາຊິແນະນຳເບື້ອງຕົ້ນໄປກໍຄື sum ເນາະ, ສອງມາເປັນ average ເນາະ ຄ່າສະເລ່ຍ, ສາມມາກໍຊິເປັນ COUNTA ເນາະ COUNTA. ແລ້ວເຮົາຊິມາອະທິບາຍຕື່ມອີກວ່າໃຊ້ແຕ່ລະສູດນີ້ໃຊ້ຈັ່ງໃດເນາະ. COUNTA ແລ້ວຊິມີ count number ເນາະ count number ເນາະ ທີ່ວ່າເຮົາຊິມາສອນໃຫ້ນ້ອງໆ ຫຼືວ່າໝູ່ເພື່ອນທຸກຄົນທີ່ວ່າສົນໃຈເນາະ ຫຼືວ່າຍັງບໍ່ທັນເຂົ້າໃຈເລື່ອງພື້ນຖານ Excel ມັນກໍຊິຄ່າ max ມັນກໍຊິສອນຄ່າ min ພ້ອມ. ມື້ນີ້ເຮົາຊິມາສອນ ໜຶ່ງ ສອງ ສາມ ຫົກຄ່າເນາະ ຫົກວິທີ ຫົກສູດ Excel ພື້ນຖານ. ບໍ່ເວົ້າຫຼາຍຢາຍຫ່າງເນາະ ເຮົາມາເຂົ້າສູ່ວຽກບ້ານເລີຍ ວ່າຂັ້ນຕອນການສອນ ແນະນຳເນາະ ຂັ້ນທຳອິດ ຢາກແນະນຳໜ້ອຍໜຶ່ງ ສຳລັບນ້ອງໆ ຫຼືວ່າໝູ່ເພື່ອນທຸກຄົນທີ່ຍັງບໍ່ທັນຄຸ້ນເຄີຍ ກໍຄືແນະນຳວິທີສ້າງ Excel ນີ້ ຢາກໃຫ້ສ້າງແຕ່ເຊວທຳອິດນີ້ໄປເນາະ ບໍ່ຢາກໃຫ້ສ້າງຢູ່ແຖວນີ້ ຢູ່ເຊວແຖວກາງບໍ ຫຼືວ່າສ້າງຕາຕະລາງຊ້ອນກັນ ມັນຈະຍາກເວລາຂໍ້ມູນເຮົາມີຫຼາຍ ແລ້ວເຮົາຊິມາແກ້ຄືນ ມັນຊິຫຍຸ້ງຍາກເວລາເຮົາໄປເຮັດວຽກຕົວຈິງເນາະ. ຢາກແນະນຳໃຫ້ໃຊ້ແຕ່ເຊວທຳອິດໄປເລີຍ ສ້າງເນາະ. ເອົາ ມື້ນີ້ເຮົາຊິມາແນະນຳສ້າງຕາຕະລາງກັນກ່ອນເນາະ. ເຮົາຊິຂຽນນັ້ນກ່ອນຊະ ຂຽນລຳດັບໄປກ່ອນ ແລ້ວເຮົາຈັ່ງມາສ້າງຕາລາງເນາະ. ຄືລຳດັບຊື່ສິນຄ້າ ເຮົາຊິສ້າງຕາລາງສິນຄ້າມື້ນີ້ ສິນຄ້າ ແລ້ວກະຊື່ສິນຄ້າ ແລ້ວກະຈຳນວນເນາະ ຈຳນວນ ລາຄາ ລາຄາ ແລ້ວລວມ ມັນເປັນເງິນ ໃສ່ຈຳນວນເງິນຊະເນາະ ຈຳນວນເງິນ ແລ້ວກະໝາຍເຫດເນາະ ບາງທີເຮົາມີໝາຍເຫດ ເຮົາໃສ່ໄວ້ເລີຍຈະງ່າຍກວ່າ ໝາຍເຫດ ອັນນີ້ເຮົາກໍໄດ້ມາແລ້ວ ເຮົາປ່ຽນຟອນກ່ອນເນາະ ວ່າຟອນມັນຈະບໍ່ງາມປານໃດ ໃສ່ເປັນເພັດສະຫຼາດເນາະ. ເຮົາມາເລື່ອນຫາຟອນເບິ່ງ ກໍຊິໃຊ້ເວລາໜ້ອຍໜຶ່ງເນາະ ເພາະວ່າເຮົາຈະເລີ່ມຕົ້ນໄປເລີຍ. ສຳລັບນ້ອງໆຜູ້ໃດທີ່ວ່າເຂົ້າມາເບິ່ງແລ້ວເນາະ ກໍຝາກຊ່ອງແດ່ ຫຼືວ່າໝູ່ເພື່ອນທຸກຄົນເນາະ ຝາກຕິດຕາມ ກົດ Subscribe ເນາະ ເພື່ອຊິບໍ່ໄດ້ພາດຄລິບໃໝ່ໆເນາະ ເພາະວ່າເຮົາຈະໄດ້ໂພສສອນກ່ຽວກັບ IT ຕະຫຼອດເນາະ. ສຳລັບນ້ອງໆຄົນໃດເລີ່ມຕົ້ນຮຽນ IT ໃໝ່ໆບໍ ຫຼືວ່າສົນໃຈກ່ຽວກັບ IT ເນາະ ກໍຢ່າລືມ ຢ່າພາດ ກົດຕິດຕາມ ກົດກະດິ່ງເນາະ ກົດກະດິ່ງພ້ອມ ເພື່ອຊິບໍ່ໄດ້ພາດຄລິບໃໝ່ໆຈາກພວກເຮົາ. ສຳລັບມື້ນີ້ເຮົາເປັນພາດແລກເນາະ ພາດທຳອິດ ກໍຄືເປັນ EP ທຳອິດທີ່ເຮົາຊິເອົາລົງຊ່ອງ. ກໍຫວັງວ່າຄືຊິມີ EP ອີກຕໍ່ໆໄປເນາະ ຖ້າວ່າໝູ່ເພື່ອນຫຼາຍໆຄົນຂໍມາ ຫຼືວ່າຄອມເມັນມາ ຢາກໃຫ້ສອນແບບນັ້ນແບບນີ້ເນາະ ຂ້າພະເຈົ້າເອງກໍຊິພະຍາຍາມຊອກຫາມາໃຫ້ເນາະ ແລະ ມາລົງໃຫ້. ຢ່າລືມເນາະ ຢ້ຳອີກເທື່ອໜຶ່ງ ໝູ່ເພື່ອນອ້າຍນ້ອງ ຫຼືວ່ານ້ອງໆເຮົາທີ່ຮຽນໄອທີ ຫຼືວ່າບໍ່ຮຽນໄອທີກໍດີເນາະ ທີ່ວ່າສົນໃຈໃນເອັກເຊວ ຢ່າລືມເນາະ ກົດຕິດຕາມ ກົດຊັບສະໄຄຣບ໌ ພ້ອມສຽງກະລິ່ງພ້ອມເນາະ. ອັນນີ້ເຮົາກໍຊິສ້າງຕາລາງແບບໄວວ່າຊັ້ນຊະ ເຮັດແບບນີ້ ແລ້ວກໍເຮົາມາເລືອກນີ້ເນາະ ແລ້ວກໍ all border ເນາະ ມັນຈະໄດ້ອອກມາແບບນີ້ ງ່າຍໆ ເອັກເຊວ. ສຳລັບໃໝ່ນີ້ເຮົາໄດ້ຕາລາງມາແລ້ວ ເຮົາກໍຕ້ອງຈຳເປັນຕ້ອງມີຂໍ້ມູນເນາະ. ສະນັ້ນເຮົາມາໃສ່ເລກລຳດັບກ່ອນ ເລກໜຶ່ງ. ສະນັ້ນເຮົາບໍ່ຈຳເປັນຕ້ອງພິມ ໜຶ່ງ ສອງ ສາມ ສີ່ ຊີ້ ມັນຊ້າເນາະ ມັນບໍ່ທັນກິນ ເຮັດວຽກກໍບໍ່ທັນໝູ່. ສະນັ້ນເຮົາພິມໃສ່ແບບນີ້ເລີຍ ເລກໜຶ່ງປັບ ແລ້ວໃຫ້ເຮົາລາກເມົາສ໌ລົງມາຊີ້ເນາະ ລາກລົງມາປະມານນີ້ປັບ ມັນຈະຍັງເປັນເລກໜຶ່ງຢູ່ເນາະ ບໍ່ຕ້ອງຕົກໃຈເນາະ ໃຫ້ເຮົາເລືອກຢູ່ນີ້ ແລ້ວເລືອກ Fill Series ນະ ປະມານນີ້ເນາະ Series ປັບ ມັນຈະເປັນເລກອັດຕະໂນມັດໃຫ້ເລີຍເນາະ. ຫຼືວ່າເຮົາຊິເຮັດອີກວິທີໜຶ່ງ ມັນມີສອງວິທີເນາະ ຫຼືວ່າເຮົາຊິເອົາອີກວິທີໜຶ່ງກໍຄື ໃຫ້ເຮົາກົດໜຶ່ງໄປກ່ອນ ສອງໄປກ່ອນ ແລະໃຫ້ເຮົາລາກ ໃຫ້ເຮົາລາກເມົາສ໌ລົງມາເລີຍເນາະ ປັບ ກໍຄືລາກມາເລີຍ ໃຫ້ເຮົາກົດໜຶ່ງ ສອງ ສາມນະ ແລ້ວໃຫ້ເຮົາຈະເຫັນສົ້ນຢູ່ນີ້ ໃຫ້ເຮົາລາກລົງມາເລີຍນະ ປັບ ຂໍອະໄພ ຂໍອະໄພເນາະ ໃຫ້ເຮົາລາກສົ້ນນີ້ ເຮົາຄລິກເລືອກກ່ອນວ່າໜຶ່ງເນາະ ຄລິກເລືອກປັບ ຍັງບໍ່ໄດ້ເນາະ. ຂຽນປະມານນີ້ແຫຼະເນາະ ໜຶ່ງ ສອງ ສາມ ໄດ້. ເອົາ ແບບນີ້ເຮົາໃສ່ເລກຮຽບຮ້ອຍແລ້ວເນາະ. ອັນນີ້ເຮົາມາໃສ່ຊື່ເນາະ ແປວ່າສິນຄ້າເຮົາມີຫຍັງແດ່ເນາະ. ທີນີ້ເຮົາຊິຂຽນເປັນ ສົມມຸດວ່າຂຽນເປັນພາສາອັງກິດຊະເນາະ ຫຼືວ່າຜູ້ໃດສະດວກຂຽນພາສາລາວກໍໄດ້ເນາະ. ຊິມີຄອມພິວເຕີເນາະ ຄອມພິວເຕີ ສະແກນເນີ ສົມມຸດວ່າຮ້ານເຮົາມີຜະລິດຕະພັນນີ້ເນາະ ສະແກນເນີ ປຣິນເຕີເນາະ ປຣິນເຕີ ບາໂຄດ ຈັ່ງຊີ້ເນາະ ຜະລິດຕະ ຂາຍເຄື່ອງ ບາໂຄດ ແລ້ວເອົາຫຍັງອີກ ເອົາເປັນເຄື່ອງມືຄອມເນາະ ຊິເອົາເປັນພວກ ເອົາຫຍັງ ເອົາເມົາສ໌ຊະເນາະ ເມົາສ໌ ເມົາສ໌ ແລ້ວກະຄີບອດຊີ້ເນາະ ຄີບອດ ຄີບອດ ບໍ່ຮູ້ວ່າຖືກຫຼືບໍ່ເນາະ ບໍ່ໝັ້ນໃຈ ພາສາອັງກິດກໍບໍ່ຄ່ອຍເກັ່ງເນາະ ຄີບອດ ແລ້ວກໍຊິ ຕໍ່ມາຊິເອົາເປັນປະເພດມໍນິເຕີຊະ ຫຼືວ່າພາວເວີຊັບພລາຍເນາະ ເອົາພາວເວີຊັບພລາຍຊະ ພາວເວີຊັບພລາຍ ຊັບພລາຍ ຊິເອົາສ່ຳນີ້ກ່ອນເນາະ. ນີ້ແມ່ນລຳດັບເຮົາມັນຍັງຢູ່ຈັ່ງຊີ້ ມັນບໍ່ງາມເນາະ. ເຮົາມີວິທີ ເຮົາເອົາເຄີເຊີຊີເລັກເອົາ ແລ້ວເຮົາມາເລືອກຢູ່ບ່ອນກາງ ຕົວເລກມັນກໍຊິມາຢູ່ຫວ່າງກາງ ມັນຈະງາມເບິ່ງແລ້ວເນາະ. ເພາະວ່າໂຕຊື່ຜະລິດຕະພັນເຮົາຄືກັນເນາະ ສາມາດເຮັດໄດ້ ກໍຄືໃຫ້ມັນຢູ່ບ່ອນກາງກັບລຳດັບເຮົາຄືກັນ ລຳດັບເຮົາມັນຢູ່ຈັ່ງຊີ້ມັນບໍ່ງາມ ແລ້ວເຮົາມາປັບໃຫ້ມັນຢູ່ບ່ອນກາງຈັ່ງຊີ້ເນາະ ໄດ້ເນາະ. ສຳລັບຜູ້ໃດທີ່ມັກແບບນີ້ ຫຼືວ່າໂຕນີ້ເຮົາບໍ່ມັກ ເຮົາກໍສາມາດໃຫ້ມັນຢູ່ດ້ານນີ້ກໍໄດ້ຄືກັນນະ ແລ້ວແຕ່ຄວາມສະດວກ. ສຳລັບຈຳນວນນີ້ ສົມມຸດວ່າຄອມພິວເຕີເຮົາມີຢູ່ 12 ຊະເນາະ ຕົວນີ້ເປັນ 10 ນີ້ເປັນ 4 ເນາະ ບາໂຄດນີ້ເຮົາມີ 50 ສົມມຸດ 3 ເຮົາມາຂາຍຢູ່ໃນຮ້ານເນາະ 7 ເນາະ ອັນນີ້ເຮົາກໍປັບໃຫ້ມັນຢູ່ແດນບ່ອນກາງ ໃຫ້ມັນງາມ. ລາຄາຄອມພິວເຕີໜ່ວຍໜຶ່ງກໍປະມານ 3 ລ້ານ 3 ລ້ານ 5 ເນາະ ເຮົາໄລ່ຕົວນີ້ໄປກ່ອນ 3 ລ້ານ 3 ລ້ານ 5 ແສນ ແມ່ນຢູ່ບໍ່ນີ້ເນາະ? ບໍ່ແມ່ນເດ້ນີ້ ແກ່ນຍັງບໍ່ພໍ ສຳລັບສະແກນເນີ ເອົາລ້ານ 5 ເນາະ ແລ້ວກໍປຣິນເຕີເອົາ 750,000 ບາໂຄດ 350,000 ເນາະ ແລ້ວເມົາ 35,000 ເນາະ ແລ້ວກະຄີບອດ 180,000 ຊະເນາະ ແລ້ວກໍພາວເວີຊັບພລາຍ ປະມານ ເອົາ 300,000 350,000 ເນາະ ປະມານນີ້. ໂອເຄ ແປງຄືເກົ່າເນາະ ມັນງາມ. ແລ້ວຈຳນວນເງິນ ລວມເປັນເງິນ ຫຼືວ່າຈຳນວນເງິນ ລາຄາຕົວນີ້ເປັນລາຄາຕໍ່ໜ່ວຍເນາະ ເປັນລາຄາຕໍ່ໜ່ວຍ ຕໍ່ໜ່ວຍ. ໂອເຄ ລາຄາຕໍ່ໜ່ວຍເນາະ. ນີ້ເປັນລາຄາຕໍ່ໜ່ວຍ. ສຳລັບນີ້ເຮົາກໍໄດ້ມາເປັນທີ່ຮຽບຮ້ອຍແລ້ວເນາະ ໃນເຮົາຊິໃສ່ຊື່ກ່ອນໄປເນາະ ເຮົາຊິໃສ່ຊື່ ຊິໃສ່ຊື່ຕົວນີ້ກ່ອນ ເມິກເຊວໄປກ່ອນເນາະ. ຕາລາງຊະ ຕາລາງ ໂອ້ ຂໍອະໄພ ຕາລາງສິນຄ້າເນາະ. ຕໍ່ມາຕົວນີ້ກໍຊິເປັນເດືອນເນາະ ຕົວນີ້ກໍປະຈຳເດືອນທີ 10 ຫຼືວ່າເປັນເດືອນທີ 12 ນະ 12 12 ເດືອນ 9 ຊະເນາະ 2019 ແຕ່ວ່າມັນ ຟອນມັນກໍບໍ່ຢາກງາມ ເຮົາປັບເອົາກໍໄດ້ ປັບເປັນຟອນເພັດສະຫຼາດເນາະ ກໍຄືຟອນມາດຕະຖານຂອງລາວ ໜັງສືເອກະສານສ່ວນຫຼາຍໃນອົງການຕ່າງໆ ເພິ່ນຈະໃຊ້ເປັນຟອນເພັດສະຫຼາດ ແລ້ວມາດຕະຖານ 12 ເຮົາຊິໃສ່ເປັນເຂັ້ມໜ້ອຍໜຶ່ງຊະ ເຂັ້ມໆ ຈະເບິ່ງຄັກ ເບິ່ງງາມກວ່າເນາະ ບໍ່ມີເດືອນເນາະ ຂໍອະໄພ ຈຳທີ່ເປັນເດືອນຊະ ໂອເຄ ເດືອນທີ 12 ເນາະ ເດືອນ 9 ປີ 2019 ຕາລາງສິນຄ້າເນາະ ຂຽນແບບສັ້ນໆ ຕາລາງ ຫຼືຜູ້ໃດຢາກໃສ່ຕາລາງກໍໄດ້. ແລ້ວບາດນີ້ເຮົາມາໄລ່ວ່າລາຄາ 35 ຕົວນີ້ 3,500,000 ຕໍ່ໜ່ວຍ ບາດນີ້ຈະມີຈຳນວນ 12 ເຄື່ອງນະ. ຫົວໜ່ວຍເຮົາຍັງບໍ່ທັນໃສ່ເນາະ ເຮົາຍັງບໍ່ໄດ້ຫົວໜ່ວຍ ອັນຕົວນີ້ເປັນຫົວໜ່ວຍຊະ ໃຫ້ເປັນຫົວໜ່ວຍ. ເປັນຫົວໜ່ວຍ ແກ້ໃຫ້ເປັນຫົວໜ່ວຍ ຫົວໜ່ວຍ. ຕົວນີ້ກໍຊິໃສ່ເປັນເງິນເນາະ. ແລ້ວເຮົາກໍສ້າງມາຕື່ມອີກອັນໜຶ່ງ ຄືໝາຍເຫດ. ແກ້ໃໝ່ ເພາະວ່າຢ່າງນີ້ເຮົາລືມໄປ ລືມໃສ່ຫົວໜ່ວຍ ຂໍອະໄພເນາະ. ບໍ່ເປັນຫຍັງ ນີ້ເຮົາກະມາເບິ່ງນຳກັນ ຂັ້ນຕອນຕໍ່ໄປເນາະ. ອັນນີ້ເຮົາໃສ່ເປັນ ເຮົາມາສ້າງຕົວນີ້ໃຫ້ຄືໝູ່ອີກເນາະ ແລ້ວມາເລືອກນີ້ເປັນ All Border ເນາະ ກໍໄດ້. ແລ້ວເຮົາມາລອງເບິ່ງວ່າ ເວລາເຮົາປິ່ນອອກໄປນີ້ ຂໍ້ມູນເຮົາມັນຊິຍັງຢູ່ແບບເກົ່າບໍ່ ຫຼືວ່າມັນຊິຍັງສ່ວນໃດເສຍຫາຍ. ເຮົາລອງມາເບິ່ງກ່ອນເນາະ ກ່ອນຊິປິ່ນເອກະສານຕ່າງໆ. ເອົາເມົາສ໌ກໍບໍ່ຢາກປານໃດເນາະ. ເຮົາລອງມາເບິ່ງປິ່ນເບິ່ງ ແຕ່ວ່າເຮົາປິ່ນເຮົາຈະເຫັນແບບນີ້ເນາະ. ສະແດງວ່າເອກະສານຂອງເຮົາແມ່ນໂອເຄ ຖືວ່າໃຊ້ໄດ້. ແຕ່ວ່າຕົວນີ້ເສຍດາຍຢູ່ໄກໜ້ອຍໜຶ່ງເນາະ ຈະຄັດອອກ ແລ້ວມາວາງໃສ່ຢູ່ນີ້ຊະ. ໂອເຄ ເພາະມັນໄກຫຼາຍເນາະ ເຈົ້າໄດ້ເບິ່ງງ່າຍ. ແລ້ວຫົວໜ່ວຍຂອງເຮົາ ເຮົາຊິໃສ່ເປັນ ສຳລັບຄອມພິວເຕີເຮົາໃສ່ເປັນເຄື່ອງຊະເນາະ ເຄື່ອງ ແລ້ວສະແກນເນີກໍເຄື່ອງເນາະ. ໂອເຄ ປຣິນເຕີກໍໃສ່ເປັນເຄື່ອງ ບາໂຄດໃສ່ເປັນອັນເນາະ ຫົວໜ່ວຍຈະເປັນອັນຊະ. ເມົາສ໌ກໍໃສ່ເປັນອັນ ຄີບອດກໍໃສ່ເປັນອັນຊະ ສະປາຍກໍໃສ່ເປັນອັນ ຫົວໜ່ວຍຈະໃສ່ເປັນແບບນີ້. ປ່ຽນພາສາເປັນຟອນມາດຕະຖານ ເປັນສະຫຼາດ ສະຫຼາດໂອທີ ຈະຫາຍາກໜ້ອຍໜຶ່ງເນາະ ເພາະວ່າຄອມຂ້າພະເຈົ້າເອງກໍຈະມີຟອນຫຼາຍແບບ ຊອກຍາກໜ້ອຍໜຶ່ງນະ. ຫຼືວ່າເຮົາຊິພິມເອົາກໍໄດ້ເນາະ ຜູ້ໃດຖະໜັດ ເວລາເຮົາຊອກປ່ຽນພາສາຫຍັງໃຫ້ເຮົາພິມ. ອັນນີ້ກໍໃຫ້ມັນຢູ່ແດນກາງນະ. ເຮົາຈະໄດ້ຫົວໜ່ວຍມາແລ້ວເນາະ. ບາດນີ້ເຮົາມາຄິດໄລ່ວ່າເຄື່ອງໜຶ່ງຂອງເຮົາມີຢູ່ 3,500,000 ແຕ່ມີຈຳນວນ 12 ເຄື່ອງ ຈະມີຈັກລ້ານເນາະ. ມາໄລ່ເລີຍ ໃສ່ສູດເລີຍເນາະ. ເຮົາຈະມາຄລິກເມົາສ໌ໃສ່ຊ່ອງນີ້ ເທົ່າ ເທົ່າແລ້ວເຮົາມາເລືອກເອົານີ້ ຈຳນວນ 12 ແລ້ວເຮົາມາກົດຄູນໃສ່ນີ້ ກະເອັນເຕີໄປເລີຍ. ແລ້ວເຮົາມາເບິ່ງຫົວໜ່ວຍ ຈັ່ງຊີ້ເຮົາເບິ່ງແລ້ວຍາກໜ້ອຍໜຶ່ງເນາະ ເຮົາເລືອກເປັນຫົວໜ່ວຍແບບນີ້ເນາະ. ມັນກໍຊິຖືກ 42 ລ້ານນະ ຈຳນວນ 12 ເຄື່ອງ ຖືກຢູ່ 42 ລ້ານ. ໂອເຄ ໂອ້ ຂໍອະໄພ ກັບຄືນມາໜຶ່ງຊະ. ເຮົາຊິໃສ່ຫົວໜ່ວຍມັນເນາະ ເພື່ອງ່າຍໃນການອ່ານ. ແບ່ງເປັນຫົວໜ່ວຍໃຫ້. ຕົວນີ້ 1,500,000 ສຳລັບສະແກນເນີເຮົາ ແລ້ວກະປຣິນເຕີເຮົາຈະມີຢູ່ ມາເບິ່ງແບ່ງຫົວໜ່ວຍ ເພື່ອງ່າຍຕໍ່ການອ່ານ. ອັນນີ້ກະຖືວ່າເປັນການສອນຂັ້ນພື້ນຖານເນາະ. ແລ້ວກໍເປັນພາດທຳອິດທີ່ວ່າເຮົາຊິເອົາລົງ. ສຳລັບເຮົາໄດ້ເປັນຫົວໜ່ວຍມາແລ້ວເນາະ ສຳລັບນີ້ ຕົວນີ້ ແລະເຮົາໄດ້ເປັນເງິນມາແລ້ວ. ບາດນີ້ມັນມີຫຼາຍເນາະ ເຮົາບໍ່ຈຳເປັນຕ້ອງມາຂຽນສູດຄືນອີກເທື່ອໜຶ່ງ ສຳລັບຕົວນີ້ ພຽງແຕ່ເຮົາລາກເມົາເອົາ ລາກມາ ລາກມາເລີຍເນາະ ເຮົາຈະໄດ້ປັບ ໄດ້ເປັນຜົນອອກອັດຕະໂນມັດເນາະ. ນີ້ແມ່ນເປັນເງິນ ໄດ້ມາເປັນເງິນ. ໄດ້ມາເປັນເງິນເປັນທີ່ຮຽບຮ້ອຍແລ້ວ. ເບິ່ງແປງຕາລາງໜ້ອຍໜຶ່ງ ຕົວນີ້ຍັງບໍ່ທັນໂອເຄປານໃດ. ມັນຈະປ່ຽນຕົວນີ້ ເພາະວ່າອັນນາເຈຍເຮົານີ້ ເຮົາຕັ້ງເປັນລວງຕັ້ງ ມັນຈະບໍ່ພໍ ແລ້ວມັນຈະຂຶ້ນເສັ້ນແບບນີ້ເນາະ. ໃນກໍລະນີນ້ອງໆເຮົາຫຼາຍໆຄົນບໍ່ ທີ່ຖາມວ່າ ເປັນຫຍັງເວລາເຮົາຂຽນຢູ່ Excel ແລ້ວ ເວລາເຮົາປິ່ນແລ້ວມັນຈະເຫັນແຕ່ເຄິ່ງດຽວ? ກໍຍ້ອນວ່າເຮົາບໍ່ໄດ້ຕັ້ງໜ້າເຈ້ຍໃຫ້ມັນເປັນລວງນອນ ເພາະວ່າເຮົາໃສ່ເປັນລວງຕັ້ງແລ້ວມັນຈະບໍ່ພໍເນາະ. ສະນັ້ນແລ້ວເຮົາມາເລືອກໜ້າເຈ້ຍເຮົາເປັນ Page Layout ເນາະ. ໂອ້ ເມົາກໍຍາກໜ້ອຍໜຶ່ງເນາະ ບໍ່ມີແນວຮອງ. ກໍເປັນ Orientation ນີ້ ໃຫ້ເຮົາເລືອກເປັນລວງນອນ ແລ້ວເສັ້ນຕົວນີ້ມັນຈະຫຍັບອອກມາເນາະ. ແຕ່ເວລາເຮົາໄປປິ່ນແລ້ວມັນຈະບໍ່ເສຍ ເອກະສານເຮົາມັນຈະເຫັນເບິດ. ອັນນີ້ເຮົາໄດ້ຈຳນວນເງິນແລ້ວ ບາດນີ້ເຮົາຊິມານັບ ເຮົາຊິມານັບເດ້ ລວມທັງໝົດກ່ອນເນາະ ແລ້ວເຮົາຈັ່ງຊິມານັບ. ເພັດສະຫຼາດ ຫາຍາກໜ້ອຍໜຶ່ງເນາະ ຟອນມັນຫຼາຍ. ສຳລັບຜູ້ໃດທີ່ຟອນບໍ່ຫຼາຍກໍຊິຫາງ່າຍຂຶ້ນໃນການປ່ຽນຟອນ ປ່ຽນໂຕຂະໜາດຂອງຟອນ ຮູບແບບຂອງຟອນ. ກໍຊິພິມເອົາຊະເນາະ ຈະໄວກວ່າ. ເພັດສະຫຼາດ. ເພັດສະຫຼາດ OT ເນາະ ບໍ່ເຫັນເນາະ. ເພັດສະຫຼາດເປັນຟອນມາດຕະຖານ ສະນັ້ນເຮົາຕ້ອງໄດ້ປ່ຽນເປັນຟອນທີ່ເພິ່ນໃຊ້ເປັນມາດຕະຖານເນາະ ໃນການພິມເອກະສານຫຼາຍໆຫ້ອງການ. ກໍເປັນ 12 ເນາະ ເອົາຕົວເຂັ້ມຊະ ຕົວລວມທັງເບິດຂອງເຮົາ ແລ້ວຊື່ຕົວນີ້ເຮົາກໍຊິໃສ່ເປັນເຂັ້ມກ່ອນ ເພື່ອເບິ່ງງ່າຍ. ຫາຍໄປ ໂອເຄ ແລ້ວບາດນີ້ເຮົາຊິມາເບິ່ງວ່າ ຕົວນີ້ເຮົາຂຽນຜິດ ຄັດຊະ ເອົາໄວ້ນີ້ ໂອເຄ ແລ້ວເຊວເຮົາຈະຫາຍໄປນຳ ບໍ່ເປັນຫຍັງ ເຮົາມາແກ້ຢູ່ນີ້ກໍໄດ້ເນາະ. ໂອເຄ ແລ້ວເຮົາຊິມານັບວ່າສິນຄ້າເຮົານີ້ມີຈັກອັນ ເພື່ອງ່າຍ ລວມທັງເບິດ. ຕົວນີ້ສຳລັບນັບຕົວອັກສອນ ເຮົາຈະໃຊ້ເປັນສູດ ສູດແບບໃດເນາະ ຜູ້ໃດຮູ້ ຫຼືວ່າຍັງບໍ່ທັນຮູ້ ມາເບິ່ງນຳກັນ. ຕົວນີ້ເຮົາຊິໃຊ້ເປັນເຄົາຕາເດ້ ເຄົາຕາເນາະ ເພາະວ່າມັນນັບຕົວອັກສອນ ຕົວນີ້ນັບສະເພາະຕົວອັກສອນ. ແລ້ວເຮົາກໍເລືອກມາເລີຍ ປັບ ອັດວົງເລັບ Enter ຈະມີຢູ່ເຈັດເນາະ ອັນນີ້ມັນນັບຕົວອັກສອນ ເຄົາຕາມີ ແລ້ວເຮົາມານັບຈຳນວນຕົວນີ້ ຈຳນວນຕົວເລກເດ້ ຈຳນວນຕົວເລກເຮົາຊິໃສ່ເປັນແບບໃດ? ໃສ່ສູດແບບວ່າ ເຄົາຄືກັນເນາະ ແຕ່ວ່າຊິເປັນເຄົາທຳມະດາເນາະ ຄືຕົວນີ້ ໃຫ້ເຮົາເລືອກ ຂໍອະໄພນະ ຕົວນີ້ມັນຈະບໍ່ໄດ້ເນາະ ເພາະວ່າຈຳນວນເຮົາຈະບໍ່ນັບເນາະ ເຮົາຈະບວກກັນ ສະນັ້ນເຮົາບໍ່ໃສ່ແບບນີ້ເນາະ. ຈຳນວນທັງເບິດເຮົາຕ້ອງຢາກຮູ້ວ່າມັນມີເບິດຈັກ ທັງເບິດຈັກອັນເນາະ ສະນັ້ນເຮົາໃສ່ເປັນ sum ແທນເນາະ sum ໂອເຄ ແລ້ວເຮົາຊິຮູ້ວ່າຈຳນວນທັງເບິດເທົ່າໃດ. ໂອເຄ ສະນັ້ນລະເຮົາບວກກັນທັງເບິດນີ້ອອກມາ ກໍຄື sum ເນາະ 188 ນະ ຜົນບວກຕົວນີ້ ແລະ ລາຄາຕໍ່ໜ່ວຍນີ້ນະ. ແລ້ວເຮົາກໍມາເບິ່ງວ່າ ຜົນບວກທັງເບິດຂອງຕົວນີ້ນະເທົ່າໃດ ເຮົາກໍຄືເກົ່າເນາະ ໃສ່ sum ຄືເກົ່າ. ຕົວນີ້ສຳລັບໃຜຢາກສະຫຼຸບ ໃຜຢາກລວມກໍໄດ້ເນາະ ສຳລັບລາຄາຕໍ່ໜ່ວຍ ຢາກລວມກໍໄດ້ ຫຼືວ່າບໍ່ລວມກໍໄດ້ເນາະ ແຕ່ອັນນີ້ເຮົາຊິເຮັດໃຫ້ເບິ່ງວ່າ ໃນກໍລະນີເຮົາຊິລວມ ກໍໃສ່ແບບນີ້. ໂອເຄ ລວມຜົນບວກຕົວນີ້ອອກມາ 6 ລ້ານ. ຫົວໜ່ວຍ ເຮົາມານັບຫົວໜ່ວຍອີກ ກະຄືກັນເນາະ ຕົວນີ້ເຮົາກະໃສ່ເປັນເຂົ້າຕາຄືກັນເນາະ ຊິເປັນ ເພາະວ່າເຮົານັບຕົວອັກສອນ ເຮົາຕ້ອງໃສ່ເປັນເຂົ້າຕາ ຖ້າເປັນເຂົ້າທຳມະດາມັນຈະບໍ່ໄດ້ເນາະ ນັບໄດ້ແຕ່ຕົວເລກ. ແລ້ວບາດນີ້ເຮົາລວມເປັນເງິນ ເຮົາໄດ້ແລ້ວ ເຮົາໄລ່ມາບາງຢ່າງ ບາດນີ້ເຮົາຊິມາລວມທັງເບິດຂອງຕົວນີ້ ເຮົາໃສ່ sum ຄືເກົ່າ ຜົນບວກທັງເບິດຂອງມັນ ເປັນ sum ນັ້ນແຫຼະ ເຮົາກໍພຽງແຕ່ລາກເມົາເນາະ ລາກເມົາມາ ປັບ ອັດວົງເລັບ Enter ອັນນັ້ນຜົນອອກມາທັງເບິດຕົວນີ້ຈະເປັນ 95 ລ້ານ. ບາດນີ້ເຮົາຊິມາໃສ່ຊື່ຊະ ເປັນບໍລິສັດ ມີປະທານບໍລິສັດ ສົມມຸດເຮົາເຮັດວຽກຢູ່ບໍລິສັດໃດໜຶ່ງ ຈະມີປະທານ ອັນນີ້ກໍເພື່ອວ່າໃຫ້ງ່າຍໃນການກວດສອບ ມີລາຍເຊັນອີ່ຫຍັງຂ້າງໃນຂອງປະທານ ລາຍຊື່ປະທານ ປະທານບໍລິສັດ 12 ເປັນຟອນທີ່ວ່າປ່ຽນຍາກໜ້ອຍໜຶ່ງ ຟອນຫຼາຍເນາະ ວ່າຊິບໍ່ລົງແຫຼະເນາະ ວ່າຊິເອົາລົງສ່ຳພໍໄດ້ໃຊ້ ບໍ່ລົງຫຼາຍ. ແລ້ວກໍຜູ້ກວດສອບນະ ຂຽນໃສ່ ເຮົາຊິປ່ຽນພາສາກ່ອນຊະ ຄ້ານປ່ຽນຫຼາຍເທື່ອ ແບບຕົວອັກສອນ ໄປໃສລະ? ໂອເຄ ຢູ່ນີ້. ໃສ່ເປັນ 12 ຂະໜາດ ຜູ້ກວດສອບເນາະ ແລ້ວກະຜູ້ລາຍງານ ຜູ້ສັ່ງລາຍງານເນາະ. ເຮົາຊິອັນນັ້ນເລີຍເນາະ ໃສ່ເປັນວັນທີເລີຍເນາະ ເຮົາຜູ້ສັ່ງລາຍງານນີ້ແມ່ນວັນທີເທົ່າໃດ? ວັນທີ ຕົວນີ້ເຮົາຊິໃສ່ເປັນເລີຍເນາະ. ຕົວນີ້ຈະໜ້ອຍເນາະ ຟອນເຮົາຈະເພີ່ມເປັນ 12 ໂອເຄ ວັນທີຕົວນີ້ຈະໃຫ້ເປັນຢູ່ທາງດ້ານຊະ ແລ້ວວັນທີທີ່ ໂອເຄ ວັນທີ ຕົວນີ້ພຽງແຕ່ເຮົາໃສ່ today ເລີຍ ມັນຈະດຶງມາຈາກຄອມເຮົາເນາະ ແລ້ວກະເທີໄປເລີຍ. ສຳລັບມື້ນີ້ຂ້າພະເຈົ້າໄດ້ອັດຄລິບມື້ນີ້ເນາະ ຈະອອກມາເມື່ອວັນທີຈາກຄອມເຮົາເລີຍ. ຕົວນີ້ກະປ່ຽນຟອນອີກໜ້ອຍໜຶ່ງ ເບິ່ງແລ້ວບໍ່ງາມປານໃດເນາະ. ມາເບິ່ງຟອນນຳກັນ ປ່ຽນຟອນນຳກັນ. ເຄ ມື້ນີ້ກໍເມື່ອຍໆໜ້ອຍໜຶ່ງເນາະ ກະຖ້າວ່າບ່ອນໃດທີ່ຍັງບໍ່ລະອຽດເນາະ ຍັງວ່າບໍ່ທັນຄົບຖ້ວນ ກະສາມາດຕຳໜິຕິຊົມມາໄດ້ເນາະ ເຮົາຊິໄດ້ປັບປຸງ. ອັນນີ້ກໍຄືຜູ້ສ້າງລາຍງານເນາະ ຜູ້ສ້າງລາຍງານ. ຕໍ່ໄປເນາະ ເຮົາຊິ ໂຕນີ້ສູດສຳລັບນີ້ເຮົາກໍໄດ້ໃສ່ມາແລ້ວ ຍັງແຕ່ແມັກກັບມິນເຮົາບໍ່ທັນໄດ້ໃສ່ເນາະ ຊຳເຮົາໃສ່ມາແລ້ວ ອາເວີເຣຈໃສ່ແລ້ວ ເກົາຕາໃສ່ແລ້ວ ເຄົານຳເບີເຮົາໃສ່ແລ້ວ ຍັງແຕ່ແມັກກັບມິນ. ບັດນີ້ເຮົາຊິມາກວດຄ່າໃຫຍ່ສຸດ ໜ້ອຍສຸດຢູ່ໃນນີ້ນະ ເອົາສະເພາະແມັກກັບມິນກໍໄດ້ ເພາະວ່າເຮົາ ຄ່າພວກນີ້ເຮົາໄດ້ໃສ່ກິນໄລ່ໄປແລ້ວ ເອົາແຕ່ແມັກກັບມິນຊະນະ. ບັດນີ້ຄ່າໃຫຍ່ສຸດຄືແມັກເນາະ ເຮົາມາຊອກຄ່າໃຫຍ່ສຸດຈາກຈຳນວນເງິນທັງເບິດນີ້ ພຽງແຕ່ເຮົາເອົາເມົາສ໌ລາກມາເລີຍ ແລ້ວກະອັດວົງເລັບເນາະ ເອັນເຕີ. ເຮົາມາເບິ່ງຄ່າໃຫຍ່ສຸດຢູ່ນີ້ຈະມີຫຍັງ ມີແຕ່ 42 ລ້ານນີ້ເນາະ ແລ້ວກະມິນ ມາເບິ່ງມິນນຳ ຊອກມິນນຳ ມິນກໍຄືກັນເຊັ່ນດຽວກັນເນາະ ພຽງເຮົາລາກເອົາມາ ແລ້ວກໍປິດ ເອັນເຕີ. ໜ້ອຍສຸດຢູ່ນີ້ຈະມີຢູ່ 1,260,000 ເນາະ ນີ້ຈະໄດ້ຄ່າໜ້ອຍສຸດ ໃຫຍ່ສຸດແລ້ວ. ສຳລັບຕົວນີ້ເຮົາຈະບໍ່ໃສ່ເນາະ ເພາະວ່າເຮົາໄດ້ໄລ່ມາແລ້ວຢູ່ນີ້ເນາະ. ສຳລັບຊຳນີ້ເຮົາກໍໄດ້ໃສ່ແລ້ວຕົວນີ້ນະ ແລ້ວເຄົາຕານີ້ເຮົາໄດ້ໃສ່ໃນນຳຕົວນີ້ ກັບນັບຕົວນີ້ເນາະ ເຄົານຳເບີ ແລ້ວເຮົາກໍໄດ້ໃສ່ຄ້າຍໆກັນກັບເຄົາທຳມະດາ ຫຼືວ່າເຮົາຢາກໃສ່ແບບຢູ່ນີ້ກໍໄດ້ ເພາະວ່າມັນຈະມີສູດເຂົ້າມານີ້ ເລືອກຢູ່ນີ້ ຈະມີເຄົານຳເບີ ແມັກ ມິນ ເອເວີເຣຈ ຊຳເນາະ. ຖ້າວ່າຜູ້ໃດບໍ່ຖະໜັດຂຽນກໍໄດ້ເຊັ່ນດຽວກັນ. ເອົາ ສຳລັບມື້ນີ້ກໍຂໍຂອບອົກຂອບໃຈເນາະ ໝູ່ເພື່ອນ ນ້ອງນັກສຶກສາທຸກຄົນທີ່ວ່າເຂົ້າມາເບິ່ງ ແລະ ຢ່າລືມເນາະ ທີ່ສຳຄັນ ກົດ Subscribe ໃຫ້ກຳລັງໃຈພວກເຮົາ ເພື່ອຊິໄດ້ມີກຳລັງໃຈເຮັດຄລິບໃໝ່ໆອອກມາ ແລະ ຢ່າລືມກົດກະລິ່ງ ເພື່ອຈະໄດ້ບໍ່ພາດຄລິບໃໝ່ໆຈາກຊ່ອງຂອງພວກເຮົາ IT4U Channel ເນາະ. ຂໍຂອບໃຈ.